ພິທີປະກາດຮັບຮອງເອົາບ້ານໂຊໂລໃຫຍ່ຄຸ້ມນາໂພນຄຳ ຂອງເມືອງຊະນະສົມບູນ ເປັນແຫຼ່ງທ່ອງທ່ຽວຕາມລະດູການທາງດ້ານປະຫວັດສາດ, ວັດທະນະທຳ ແລະ ທຳມະຊາດຂອງທ້ອງຖິ່ນ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 27 ມີນາທີ່ຜ່ານມາ. ພາຍໃນເຂົ້າຮ່ວມມີພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວ ເມືອງຊະນະສົມບູນ, ພະອາຈານ ສົມສະໜິດ ແກ້ວບຸດດາ ປະທານອົງການພຸດທະສາສະໜາສຳພັນລາວເຂດສົງປາກຊອນ, ມີພະເຖລານຸເຖລະ. ພາຍນອກມີທ່ານປະລິນຍາເອກ ວັນນະໄຊ ສາດຕະກຸນ ກຳມະການສຳຮອງສູນກາງພັກ, ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ພ້ອມດ້ວຍການນຳແຂວງ, ການນຳເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ເຊິ່ງໃນພິທີ ທ່ານ ອຳໄຊ ພອນມະນີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ໃຫ້ກຽດຂຶ້ນລາຍງານການກະກຽມຄວາມພ້ອມໃນການຈັດງານເປີດບ້ານໂຊໂລໃຫຍ່ຄຸ້ມນາໂພນຄຳ ເປັນແຫຼ່ງທ່ອງທ່ຽວຕາມລະດູການທາງດ້ານປະຫວັດສາດ, ວັດທະນະທຳ ແລະ ທຳມະຊາດ. ຈາກນັ້ນ ທ່ານ ສົມຄິດ ຄຳພູວົງ ຮອງນາຍບ້ານໂຊໂລໃຫຍ່ ຜູ້ຮັບຜິດຊອບຄຸ້ມນາໂພນຄຳ ໃຫ້ຮູ້ວ່າ ບ້ານໂຊໂລໃຫຍ່ຄຸ້ມນາໂພນຄຳ ມີສະຖານທີ່ທ່ອງທ່ຽວທີ່ສຳຄັນທາງດ້ານປະຫວັດສາດ, ວັດທະນະທຳ ແລະ ທຳມະຊາດ ເຊັ່ນ ມີວັດອຳພາວັນທີ່ເກົ່າແກ່ໜຶ່ງຫຼັງ ອາຍຸບໍ່ຕ່ຳກວ່າ 300 ປີ, ມີຕົ້ນລານໃຫຍ່ອາຍຸຫຼາຍກວ່າ 80 ປີໜຶ່ງຕົ້ນ, ມີພະພຸດທະຮູບອົງແສນທີ່ສັກສິດໜຶ່ງອົງ ນ້ຳໜັກປະມານ 600 ກິໂລ ເຮັດດ້ວຍທອງສຳລິດທີ່ເປັນມິ່ງຂວັນຂອງຊາວບ້ານ. ນອກນັ້ນຍັງມີສະຖານທີ່ທ່ອງທ່ຽວນ້ຳຕົກຕາດຫ້ວຍແຊປ່າຫຼາຍທີ່ໜ້າສົນໃຈ, ເປັນສິ່ງດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ຽວຊົມ. ພ້ອມນີ້ ທ່ານນາງ ແກ້ວມະນີວັນ ດວງມາລາໄລ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ກໍໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການຮັບຮອງເອົາບ້ານໂຊໂລໃຫຍ່ຄຸ້ມນາໂພນຄຳ ເປັນແຫຼ່ງທ່ອງທ່ຽວຕາມລະດູການທາງດ້ານປະຫວັດສາດ, ວັດທະນະທຳ ແລະ ທຳມະຊາດຂອງທ້ອງຖິ່ນ, ໂດຍການມອບຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ແລະ ຮັບໂດຍທ່ານ ສົມຄິດ ຄຳພູວົງ ຮອງນາຍບ້ານໂຊໂລໃຫຍ່ ຜູ້ຮັບຜິດຊອບຄຸ້ມນາໂພນຄຳ. ໃນພິທີອັນມີຄວາມໝາຍຄວາມສຳຄັນນີ້, ການນຳແຂວງ ແລະ ການນຳເມືອງກໍໄດ້ເຂົ້າຮ່ວມພິທີລັ່ນຂ້ອງເກົ້າບາດ ເປີດປ້າຍ ເພື່ອປະກາດຮັບຮອງເອົາບ້ານໂຊໂລໃຫຍ່ຄຸ້ມນາໂພນຄຳ ເປັນແຫຼ່ງທ່ອງທ່ຽວຕາມລະດູການທາງດ້ານປະຫວັດສາດ, ວັດທະນະທຳ ແລະ ທຳມະຊາດຂອງທ້ອງຖິ່ນ ແລະ ຍັງຮ່ວມຂະບວນແຫ່ພະພຸດທະຮູບອົງແສນ ເພື່ອປະດິດສະຖານຂຶ້ນຢູ່ຫໍພະຫຼັງໃໝ່ອີກດ້ວຍ.